ຍິ່ງຄິດຍິ່ງຫຼົງ ຍິ່ງຄິດຍິ່ງຫຼົງລຶກ ຍິ່ງຄິດຍິ່ງຝັງຕົວເອງ. ອັນນີ້ຄົນເຂົາເອີ້ນວ່າຄົນຫຼົງຄວາມຄິດ. ເພາະວ່າຄວາມຄິດນີ້ເປັນມະຫາໂຈນ ມັນຫຼອກເຮົາທຸກພົບທຸກຊາດ ມັນຕົວະເຮົາ ຕົວະແລ້ວຕົວະເລົ່າ ຕົວະແລ້ວຕົວະເລົ່າ ອີກໜ້ອຍໜຶ່ງ ໜ້ອຍໜຶ່ງ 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 ບໍ່ເປັນນັ້ນບໍ່ເປັນນີ້ ໜ້ອຍໜຶ່ງ ໜ້ອຍໜຶ່ງ ມັນຕົວະ. ເຈົ້າຊິຫາຫຍັງໃນໂລກໃບນີ້? ທາງໂລກມີແຕ່ທາງຕັນ ທາງທຳນີ້ແສງສະຫວ່າງ. ຄັນເຮົາເກີດມາເປັນຄົນ ເຮົາມີໂອກາດແລ້ວ ເຮົາຈັດເລີຍຊາດນີ້ ຢ່າປ່ອຍໂອກາດໃຫ້ມັນລອຍນວນ ທຳລາຍມັນຊະ. ອັດຕາຕົວຕົນ ທິດຖິມານະ ທຳລາຍມັນຊະ ຄວາມຄິດນະ. ເພາະວ່າຍິ່ງຄິດຍິ່ງຫຼົງ ຍິ່ງຄິດຍິ່ງຫຼົງລຶກ. ຄັນໃຜບໍ່ທຳລາຍຄວາມຄິດໃນຊາດນີ້ນະ ຈະຫຼົງມັນທຸກພົບທຸກຊາດ. ມີໂອກາດເກີດມາຊາດດຽວ ຢ່າຫຼົງມັນເລີຍ. ອອກຊະຈາກຄວາມຫຼົງ ໃຫ້ເກີດສະຕິຫຼາຍໆ ຈະເລີນສະຕິຫຼາຍໆ ດ້ວຍການຮັກສາສິນ ບຳເພັນພຽນພາວະນາ ໃຫ້ເກີດສະຕິ ໃຫ້ເກີດປັນຍາ ຕັດຄວາມຄິດ ທຳລາຍຄວາມຄິດ ລະເບີດຄວາມຄິດ ໃຫ້ມັນຈົບຊະ ຄວາມຄິດໃນຊາດນີ້ ຈັ່ງຊິເກີດຄວາມສຸກທີ່ແທ້ຈິງ ໂດຍທີ່ບໍ່ຕ້ອງເກີດ ບໍ່ຕ້ອງຕາຍ.